ຕາແສງໜອງບົວເປັນຕາແສງໜຶ່ງທີ່ນອນຢູ່ໃນຫົກຕາແສງຂອງເມືອງສາລະວັນ, ຕັ້ງຢູ່ຈຸດສຸມບ້ານແບງ ວັງຈັນ, ຫ້ອງການກຸ່ມເກົ່າ ຕາມເສັ້ນທາງຜ່ານເຊື່ອມຕໍ່ເມືອງກະລຶມ ແຂວງເຊກອງ, ຫ່າງຈາກຕົວເມືອງປະມານ 29 ກິໂລແມັດ, ມີເນື້ອທີ່ທັງໝົດ 46,000 ກວ່າເຮັກຕາ, ມີເຈັດບ້ານຂຶ້ນກັບຄື ບ້ານແບງ ວັງຈັນ, ບ້ານບວງໃຫຍ່, ບ້ານກະທາງ, ບ້ານຫາດກໍນ້ຳ, ບ້ານນາໂພນ້ອຍ, ບ້ານນາໂພໃຫຍ່ ແລະ ບ້ານໜອງບົວ, ມີພົນລະເມືອງທັງໝົດ 6,684 ຄົນ, 1,650 ຄອບຄົວ, ມີ 1,311 ຫຼັງຄາເຮືອນ, ປະກອບມີສີ່ເຜົ່າຄື ເຜົ່າລາວກວມ 62 ສ່ວນຮ້ອຍ, ເຜົ່າກຽງກວມ 30 ສ່ວນຮ້ອຍ, ເຜົ່າຕະໂອຍກວມ 4 ສ່ວນຮ້ອຍ, ເຜົ່າກະຕູ 2 ສ່ວນຮ້ອຍ, ປະຊາຊົນ 80 ສ່ວນຮ້ອຍເຮັດການຜະລິດກະສິກຳເປັນອາຊີບຕົ້ນຕໍ, 19 ສ່ວນຮ້ອຍເຮັດອາຊີບຄ້າຂາຍ ແລະ ອີກ 0.1 ສ່ວນຮ້ອຍອາຊີບພະນັກງານ. ໂຄງປະກອບກົງຈັກການຈັດຕັ້ງ ແລະ ບຸກຄະລາກອນ ມີຄະນະກຳມະການປົກຄອງຕາແສງສາມທ່ານ, ປະກອບມີຫ້າໜ່ວຍງານ ເປັນກົງຈັກຊ່ວຍວຽກຄື ໜ່ວຍງານບໍລິຫານປົກຄອງ, ໜ່ວຍງານພັກ, ອົງການຈັດຕັ້ງມະຫາຊົນ, ໜ່ວຍງານເສດຖະກິດການເງິນ, ໜ່ວຍງານວັດທະນະທຳສັງຄົມ, ໜ່ວຍງານປ້ອງກັນຊາດປ້ອງກັນຄວາມສະຫງົບ. ມີບຸກຄະລາກອນທີ່ບັນຈຸເຂົ້າໃນກົງຈັກຕາແສງທັງໝົດ 12 ທ່ານ. ພິທີປະກາດໄດ້ຈັດຂຶ້ນໃນວັນທີ 1 ກໍລະກົດ 2026 ນີ້ ຢູ່ທີ່ເດີ່ນຫ້ອງການຕາແສງໜອງບົວ ບ້ານແບງ ວັງຈັນ, ເຊິ່ງໃຫ້ກຽດເຂົ້າຮ່ວມຂອງທ່ານປະລິນຍາເອກ ສະໄໝ ໂພທິສານ ຄະນະປະຈຳພັກແຂວງ, ເລຂາພັກເມືອງສາລະວັນ, ມີທ່ານ ບຸນສາ ຂຽມມະນີຂັນໄຊ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງສາລະວັນ, ມີບັນດາທ່ານການນຳຂັ້ນແຂວງ, ຂັ້ນເມືອງ, ຄະນະຮັບຜິດຊອບໃນການສ້າງຕາແສງ, ອົງການຈັດຕັ້ງບ້ານ ແລະ ປະຊາຊົນເຂົ້າຮ່ວມ. ໃນພິທີໄດ້ຜ່ານຂໍ້ຕົກລົງຂອງປະທານຄະນະກຳມະການປົກຄອງແຂວງ ວ່າດ້ວຍການສ້າງຕາແສງໜອງບົວ ແລະ ຂໍ້ຕົກລົງວ່າດ້ວຍການແຕ່ງຕັ້ງຮອງປະທານ ແລະ ຄະນະກຳມະການຕາແສງໜອງບົວ, ເຊິ່ງໄດ້ແຕ່ງຕັ້ງທ່ານ ກອນສົມສຸກ ແກ້ວມະນີວົງຄຳ ເປັນປະທານ, ທ່ານ ສົມຈິດ ຊະນະສົມບູນ ແລະ ທ່ານ ວິໄລ ແກ້ວສຸພັນ ເປັນຮອງປະທານ. ນອກນັ້ນຍັງໄດ້ແຕ່ງຕັ້ງຄະນະກຳມະການຕາແສງໜອງບົວຫ້າທ່ານ.